14 ກຸມພາ. 14 ກຸມພາ ໝາກກ້ວຍນີ້ບໍ່? ໂອ້ ໂອ້ ຖືວ່າດີໄດ໋ ໄດ້ກິນກ້ວຍນີ້ເນາະ. ໂອ້ ເລື່ອງຜ່ານຊາຍນ້ອງບໍ່ຖືສາ ຢູ່ທີ່ວ່າເຮົາເຂົ້າໃຈກັນ ມາຮ່ວມຝັນ ໂອ້ຍ ສ້າງສັນໃຫ້ມັນຮັ່ງມີ. ໄປແລ້ວຫວາ ໃຊ່ນະ. ໂອ້ຍ ເປັນສາວລູກຕິດ ຊີວິດບໍ່ດີປານໃດ ມາຊິຮັບໄດ້ບໍ່? ເອົາດູມ່ວນເດີພີ່ນ້ອງເດີ ບໍ່ວ່າກັນໃດເນາະ ໃນຄລິບນີ້ກໍໄດ້ ມາແຊວ ມາຢ້ຽມຢາມຖາມຂ່າວແຊວສາວຈ້ອຍເພິ່ນຊື່ໆດອກເນາະ. ເອົາ ຊິເອົາຈັ່ງໃດກໍມີແຕ່ວ່າຢາກໃຫ້ເບິ່ງທຸກເທື່ອຫັ້ນແຫຼະເນາະ ແມ່ນໃດ ກໍເບິ່ງຄັກຢູ່ແຕ່ລະເທື່ອກໍເລີຍ ເຕັມໄມ້ເຕັມມືແລ້ວ. ແມ່ນບໍ່ຈ້ອຍ? ຄືຈັ່ງວ່າມີອັນລົດໄຖມາຈອດ ລົດຈັກມາຈອດບາດນີ້ ແມ່ນລົດໃຜເດ້ພີ່ນ້ອງ? ລົດໃຜເນາະບາດນີ້? ບອກເດ້ວ່າລົດຜົວສາວຈ້ອຍ. ຄືຈັ່ງວ່າເຫັນເປີດໂຕແຟນໃໝ່ວ່າຊັ້ນ. ແມ່ນບໍ່ຈັກພີ່ນ້ອງ. ເອົາ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ພໍດີທາງບ່າວຕູນໄດ້ເຂົ້າມາຢ້ຽມເນາະ ທາງສາວແຕວອີກຮອບໜຶ່ງວ່າຊັ້ນຊະ. ມາອີກບາດນີ້ຄືຈັ່ງວ່າມີລົດໄຖລົດຈັກບາດນີ້. ເອົ້າ ກຸນແຈຄືຈະໄປເປີດໄວ້. ຈ້ອຍເອີຍ ຈ້ອຍ ແຕວເອີຍ ຢູ່ໃສເດ້ບາດນີ້ເນາະ? ລົດຈັກໃຜເອີຍນີ້? ຮະ? ໂອ້ຍ ລົດຈັກໃຜນີ້? ສະບາຍດີ ສະບາຍດີ. ລົດນ້ອງ ບໍ່? ເອົ້າ ເຮົາກໍນຶກວ່າຄືຈັ່ງເຫັນວ່າເປີດໂຕແຟນໃໝ່ຢູ່. ໂອ້ ເຮົາກໍນຶກວ່າລົດໂຕໃດນີ້ ລົດຜູ້ບ່າວໂຕໃດ? ບໍ່ນະ ບໍ່ແມ່ນບໍ່? ບໍ່. ເອົາແລ້ວ ຄືຈັ່ງວ່າແນວນັ້ນບາດນີ້. ເປີດກໍເກັບໄວ້ກ່ອນຫັ້ນແຫຼະ. ໃສຄືໄປເປີດໄຟແມັບໆຢູ່? ຈັກ. ໂອ້ຍ ຖອດອອກໄວ້ ກຸນແຈໃຜນີ້? ຈະຖອດຈັ່ງໃດ? ຕາຍ ລົດນ້ອງຊັ້ນບໍ່? ລົດນ້ອງ. ນ້ອງຄົນໃດເຮີ້ຍນະ? ໂພນ ໂພນ ບ້ານໂພນ. ໂດຍ. ບໍ່ໄດ້ເວົ້າ ບໍ່ຍາວເວີຍ ສະບາຍດີ ບໍ່ຍາວ. ຊົງຍາວຂະໜາດ. ບໍ່ມີ ເນາະ ໄມ້ໄວ້ກ່ອນ. ໃສ ໃສຄືນ້ອງຄົນໃດ ໃສໄປເບິ່ງດູຫັ້ນ. ນັ້ນແຫຼະ ລົດໄຖກໍແມ່ນບໍ່ນີ້ນະ? ໂດຍ. ໂອ້ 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 ຊິລ້ຽງຫຼານແລ້ວເດ້. ຮະ? ຊິລ້ຽງຫຼານ ຊິລ້ຽງຫຼານອີກແລ້ວ. ໂດຍ. ວ່າເດີ ປ່ຽນອາຊີບໃໝ່ ປ່ຽນອາຊີບໃໝ່ ປ່ຽນອາຊີບລ້ຽງຫຼານນີ້. ເອົາໄປແລ້ວ ຂາຍເຄື່ອງມັນບໍ່ພັດທະນາ ຕ້ອງຫັນມາລ້ຽງຫຼານ. ໂດຍ. ເອົາໃໝ່ອີກແລ້ວ. ບາຍ ສາວຈ້ອຍເອີຍ ລ້ຽງເງິນ ອັນນີ້ໃຫ້ລອດກ່ອນນະ. ນີ້ ໝໍອັນນີ້ນີ້ ໝໍສີໄຊນີ້. ນີ້ກໍຍັງພໍແຮງເລີຍນະ. ຫຼືວ່າເອົາມາເປັນໝູ່ບໍ່? ຜູ້ນີ້ບໍ່ນ້ອງນະ? ໂດຍ. ນ້ອງໃພ້ບໍ່ຜູ້ນີ້? ໂດຍ. ຜູ້ໜຶ່ງນ້ອງຊາຍເນາະ? ໂດຍ. ສະບາຍດີເດີ. ມາໄດ້ຈັກມື້ແຫຼະ? ມາວານນີ້. ມາມື້ວານນີ້. ໂດຍ. ມາຢູ່ນຳບໍ່ ຫຼືວ່າແນວໃດ? ຫື? ຖາມ ມາເຮັດບັດ. ໂດຍ. ເຮັດບັດ. ໄປລະ ເຊັກໜີບທາງໃດ? ບໍ່ແລ້ວ ລືມແລ້ວ. ເນາະ ຄືແທ້ໆ ບີບຈົນໝາກກະຕຶ້ມຊິຫັກເລີຍ ຍັງຊິວ່າຖາມຢູ່. ໂອ້ຍ ເນາະ. ອໍ ທັງນ້ອງໃພ້. ໂດຍ. ເພິ່ນມາ ຊິມາເຮັດບັດເຮັດເບີຊັ້ນບໍ່? ເຮັດແລ້ວແລ້ວ. ເຮັດແລ້ວແຫຼະ. ມື້ອື່ນໄປສຳພາດ ພາສປອດນີ້ບໍ່? ໂດຍ. ຊິລົງໄທບໍ່? ໂດຍ. ຫຍັບມາພີ້ດີກວ່າ ຄືຈັ່ງວ່າຢ້ານກັນແທ້. ມານັ່ງພີ້ກໍໄດ້ ມາ ມາ. ມານັ່ງພີ້ກໍໄດ້. ໃສ່ເຄື່ອງຄືຜູ້ເຖົ້ານີ້. ບໍ່ເປັນຫຍັງດອກ. ບໍ່ ຢ້ານຫຍັງ ອາຍຫຍັງ? ເຈົ້າວ່າເຖົ້າແລ້ວບໍ່ຈັກຊັ້ນ. ເຖົ້າແລ້ວ. ຈັກປີແລ້ວ? ອໍ. ຮະ? ນີ້ບໍ່ຫຼານນະ? ໂດຍ. ເອີ ຈັກປີແລ້ວນີ້? ຮະ? ໄດ້ຈັກປີແລ້ວ ຜູ້ນີ້ແມ່? ນີ້ 10 ເດືອນນີ້ແຫຼະ. 10 ເດືອນແລ້ວ. ໂດຍ. ໂອ້ ມັນຍັງຄືດຶກລ່າງດຶກລ່າງແທ້ນີ້ເນາະ. ຢ້ານແດ່ເຮົາກໍໄດ້. ເອົາ ອີຫຍັງເດ້ບາດນີ້ ແລ້ວປານນັ້ນ ປານນັ້ນຍັງຊິວ່າຢາກເອົາຫຼານມາລ້ຽງນຳ. ຫັ້ນ ແລ້ວໂລດ ຄັນເປັນແນວນີ້. ເຫັນຕົວນີ້. ຮະ? ເພິ່ນເຫັນຕົວນີ້. ເອີ ເອົາລອງເບິ່ງຊະ ເອົາ. ບໍ່ແມ່ນດອກ ຢ້ານບໍ່ຢາກໃຫ້ອັນໝໍນ້ອຍນັ້ນນັ່ງຕັກແມ່ເພິ່ນນະ. ແມ່ນບໍ່ ສິງໄຊ? ຮະ? ເນາະ ແມ່ນບໍ່? ໂດຍ. ແນວນີ້ບໍ່ ຊິໃຫ້ຢູ່ນຳນະ ບໍ່ ແຕວ ຊິເອົາກຸ້ມຢູ່ບໍ່? ເອົາໃນກຸ້ມຢູ່ ແຕ່ອັນມັກຕີ. ນັ້ນ ກໍນັ້ນແຫຼະ ກໍຈັ່ງວ່ານັ້ນນະ. ຕີເອື້ອຍ ບັດນີ້ກໍຫຼາຍເທື່ອໃຫ້ລະ. ບໍ່ ຖ້າສົມມຸດວ່າຢູ່ນີ້ ຢູ່ຈັກຄົນນີ້ນະ? ຮະ? ໃຫ້ຜູ້ນ້ອຍຢູ່. ໃຫ້ຜູ້ນ້ອຍຢູ່. ໂດຍ. ບັດຜູ້ໃຫຍ່ເດ້ຊະ? ໃຫ້ໄປນຳແມ່. ໃຫ້ໄປນຳແມ່. ໂດຍ. ເອີ ໂອ້ຍເນາະ ຊິໄປເຮັດງານຫຍັງຫັ້ນນະ? ງານສວນ. ງານສວນ. ໂດຍ. ສວນຫຍັງເກາະ? ສວນທຸລຽນ. ສວນທຸລຽນ. ໂດຍ. ຢູ່ແຖວໃດນະ? ຢູ່ແຖວຈັນທະບູລີ. ແຖວຈັນ. ໂດຍ. ຈັນທະບູລີນີ້ບໍ? ໂດຍ. ຈັກບໍ່? ອໍ ແລ້ວຫາຄົນບໍ່ຮູ້ຈັກເລີຍ. ເຄີຍໄດ້ຍິນແຕ່ບໍ່ ເຄີຍໄດ້ຍິນແຕ່ບໍ່ເຄີຍໄປເຮັດຫັ້ນນະ ບໍ່ເຄີຍໄປຢູ່ແຖວນັ້ນ. ເພິ່ນເຮັດແບບໃດ ອັນນັ້ນ ອັນເຮົາປູກເອົາເປີເຊັນບໍ? ບໍ່ ໄປອະນາໄມແບບໄປພົ່ນຢາ ໄປຕົກແຕ່ງໝາກມັນ. ແຕ່ງກິ່ງແຕ່ງໝາກນັ້ນບໍ? ໂດຍ. ຕົກແຕ່ງແລ້ວ ຊຸມື້ນີ້ໝາກມັນໃຫຍ່ແລ້ວ. ແຕ່ເພິ່ນໃຫ້ໄປໄດ້ເປັນລາຍເດືອນບໍ? ໂດຍ. ໂອ້ ຍັງເຮັດເປັນລາຍເດືອນຢູ່. ບໍ່ ເພາະວ່າບາງໝ່ອງຫັ້ນນະ ບາງໝ່ອງເຫັນເພິ່ນເຮັດແລ້ວເອົາເປີເຊັນ ເຮັດສວນທຸລຽນນີ້ ເຮັດເອົາເປັນເປີເຊັນ ເອົາເປັນປີຈັ່ງຊີ້ນະ. ສົມມຸດວ່າເທົ່າໃດໄດ້ ມັນຊິມີຂໍ້ກຳນົດທີ່ທາງນາຍຈ້າງເພິ່ນອັນນັ້ນກັນຢູ່ດອກ ຄຸຍກັນຢູ່ດອກ. ສົມມຸດໄດ້ 1 ລ້ານບາດຈັ່ງຊີ້ ຂາຍ ແລະເພິ່ນຊິໃຫ້ເຮົາຈັກເປີເຊັນ 20 ເປີເຊັນບໍ ຫຼືວ່າ 10 ເປີເຊັນ ອີ່ຫຍັງປະມານນີ້ນະ. ຕາມທີ່ເຫັນທາງນ້ອງສາວນ້ອງເຂີຍເພິ່ນລົງເຮັດຊະດອກ. ແຕ່ອັນນີ້ຍັງເພິ່ນເຮັດລາຍເດືອນເນາະ. ເພິ່ນໃຫ້ມື້ເທົ່າໃດນັ້ນນາງ? ມື້ໜຶ່ງ 350. 350. ໂດຍ. ຜູ້ຊາຍກໍວັນໜຶ່ງ 400. ໂອ້ ກໍຖືວ່າແພງໄດ໋ເນາະ. ແພງກວ່າບ້ານເຮົາ. ແມ່ນ. ບ້ານເຮົາລະມື້ລະແສນ. ມື້ລະແສນ ປາຍ. ເປັນເງິນ ສູງສຸດລະ 150,000. ເງິນໄທກໍປະມານ 100 ກວ່າບາດນີ້. ໂດຍ. ປະມານນັ້ນພີ່ນ້ອງເນາະ. ຄ່າຄອງຊີບກໍແຕກຕ່າງກັນຄືເວົ້າຫັ້ນແຫຼະ. ບັດນີ້ເພິ່ນໃຫ້ຂຶ້ນມາເຮັດບັດບໍ່ ຫຼືວ່າແນວໃດ? ໂດຍ. ໂອ້ ຂຶ້ນມາເຮັດບັດສະປອດແລ້ວລົງໄປໃໝ່. ໂດຍ. ລົງໄປແລ້ວແລ່ນອັນບັດທຳງານຢູ່ພຸ້ນບໍ່? ແມ່ນ. ແນ່ນອນແລ້ວພີ່ນ້ອງເອີຍ ເພື່ອໃຫ້ມັນຖືກຕ້ອງຕາມກົດໝາຍເພິ່ນເນາະ ກະເຮັດບັດທຳງານ ມີໃບອະນຸຍາດທຳງານທຳການກະສະດວກສະບາຍ. ໄປມາກໍສະບາຍ. ແມ່ນ ໄປມາກໍສະດວກສະບາຍ ຄ່າລົດກໍບໍ່ແພງ. ເພາະວ່າຫຍັງວ່າຕິພີ່ນ້ອງເອີຍ ຖ້າເຮົາເຮັດຖືກຕ້ອງຕາມກົດໝາຍແລ້ວ ຢູ່ໃສກໍຄືກັນ ເຂົ້າມາງ່າຍເນາະ. ບໍ່ໄດ້ຢ້ານໃຜ. ເອີ ພຸ້ນແຫຼະ ຊິແບບດຽວກັນກັບມັນໝໍອ້າຍນີ້ແຫຼະນີ້ ໝໍສີໄຊນີ້ເນາະ. ເວົ້າອັນນີ້ກໍໄດ້ ປາດໂທ້ ກຳໄລນັ້ນແຫຼະ ໂອ້ຍ ສຸດ. ແຊບບໍ່ນຳນົມຈືດ. ກິນຢ່າງດຽວ. ອັນ ຖາມຕໍ່ແດ່ ມື້ໃດຊິລົງນະ? ຍັງບໍ່ຮູ້ ບັດຍັງບໍ່ອອກ. ເຮັດແບບປົກກະຕິບໍ່ ຫຼືວ່າດ່ວນ? ຈັກມື້? ເຈັດມື້. ເທົ່າໃດອັນເຮັດບັດນະ? 4,800. 4,800. ໂດຍ. ຕໍ່ຄົນ. ໂດຍ. ລົງໄປພຸ້ນກໍເຮັດບັດທຳງານອີກ ເທົ່າໃດຢູ່ພຸ້ນນະ? 9,000. ເປັນບັດ MOU ບໍ່ ຫຼືວ່າແນວໃດ? ບັດ MOU. ຄືຖືກແທ້. 9,900. ເຈ້ລາວເວົ້າ ເຈ້ລາວບອກວ່າລົງມາແລ້ວກະເຮັດບັດ MOU ບໍ່ 9,900 ລາວວ່າ. ໂອ້ ຍັງດີເດ້ ຄຳວ່າໄດ້ 9,000 ຕີໄປຊະ 10,000 ເອົາ ຄົນລະ 10,000 ຊະເນາະ. ໂອ້ ເບິດ ຂອງຂ້ອຍເບິດໄປເຖິງວ່າ 20,000. ໂອ້ ເຖິງວ່າ 20,000. ເຈົ້າເທົ່າໃດບໍ່ຍາ? ຂ້ອຍໂລ ທັງແລ່ນເຮັດ ທັງແລ່ນ ລວມຊື້ຢູ່ຊື້ກິນ ເຈົ້າກໍເບິດ 40,000 ຈັກຂ້ອຍ. ອີ່ຫຼີ ເຈົ້າກໍຊິກວ່າອີກ. ແພງໄດ໋ ຊ່ວງຂ້ອຍເຮັດຊ່ວງນັ້ນ ມັນເລີ່ມຕົ້ນໃໝ່ໆນະ. ມັນຍັງແບບວ່າຍັງບໍ່ເຂົ້າຮ່ອງເຂົ້າທີ່ ເຂົ້າຮ່ອງເຂົ້າຮອຍນະ. ແມ່ນ. ເອົາມານັ່ງທາງນີ້ລູກ. ໂອ້ຍ ໂອ້ຍ ຍັງດີແລ້ວ ຍັງໄດ້ຄົນລະ 10,000. ກະຂ້ອຍກໍບໍ່ຮູ້ວ່າຈັກເທົ່າໃດ ບໍ່ຮູ້ ແຕ່ວ່າເຈ້ລາວວ່າສ່ຳນັ້ນ. ລາວວ່າລາວຊິແລ່ນໃຫ້ເບິດທຸກຢ່າງ. ບໍ່ ເປັນຄົນໃຫ້ເບິດ. ເປັນຄົນແລ່ນເລື່ອງໃຫ້ເບິດ. ເສຍໄປປະມານຄົນລະ 10,000. ໂດຍ. ອໍ ເຈົ້າ ຄືຈັ່ງເບັ່ງຄັກເບັ່ງແນ່ແທ້ເອີຍເນາະ. ເອີຍ ດີລະ ດີລະ ໄດ້ສ່ຳນັ້ນຫັ້ນນະ. ຫຼືວ່າເພິ່ນອອກຊ່ອຍບໍ່? ແມ່ນ ເພິ່ນອອກຊ່ອຍ. ດີແລ້ວຊັ້ນເນາະ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ເພິ່ນອອກຊ່ອຍກໍສາທຸແຫຼະເນາະ ຄົນລະເລັກຄົນລະໜ້ອຍ ຊ່ອຍກັນ. ລົງໄປແລ້ວຊິປະໄວ້ດີບໍ່? ຮະ? ໂດຍ. ບໍ່ຈ່ອຍ ເວົ້າດີນະເຮີ້ຍ ຊິເອົາຫຼານ ໂດຍ ປ່ຽນອາຊີບ ຂາຍເຄື່ອງມັນບໍ່ລຸ້ງຊິບໍ່? ໂດຍ. ປ່ຽນອາຊີບມາເອົາຫຼານ ມັນຊິລຸ້ງ ມັນຊິລຸ້ງຫຼືຊິລ່ວງຕົວນີ້? ຊິລ່ວງ. ໂອ້ຍ ເນາະ ຢ່າຫົວເລີຍ. ເອົາຜົວນະເອີຍ. ໂອ້ຍ ມາ ຄືແທ້ດອກ ຢ່າເວົ້າຊີ້ນະ. ມາແລ້ວກໍຖາມໄດ້ບາດນີ້. ມື້ອື່ນມື້ກໍເອົາ ຢ້ານເຈົ້າຊິໜາວ. ຢ່າ ເອົາຍ້ອນ ໃສຖາມແດ່ບາດນີ້ມາແລ້ວ. ເອົາແລ້ວ. ເອົ້າ ວ່າດີໄດ໋ FC ເພິ່ນກໍຢາກເຫັນຄືກັນ ຢາກຟັງຄືກັນ. ກະແລ້ວຖາມ. ຮະ? ອັນຄືຈັ່ງວ່າ ອັນນັ້ນບໍ່ ເຫັນຜູ້ບ່າວມາຫາຊັ້ນບໍ່? ມື້ໃດນະ? ເຫິງແລ້ວ. ຈັກມື້? ໂອ້ຍ ຫຼາຍເປັນທິດແລ້ວ. ເປັນທິດແລ້ວ. ໂດຍ. ຜູ້ບ່າວຢູ່ໃສເຮີ້ຍ? ດົງມະງຽວ. ບ້ານດົງມະງຽວນີ້. ລົມແຕ່ກ່ອນຫັ້ນແຫຼະ. ຈັກປີນັ້ນນະ? 21 ປີນີ້ບໍ່? 21 ປີ. ໂດຍ. ໂຕເດ້ຊັ້ນບາດ? 32. ຮະ ໂອ້ ສ່ຳກັນກັບບ່າວຕູນແຫຼະພີ່ນ້ອງ ເມື່ອຍນຳເດ. ເພິ່ນບໍ່ໄດ້ຕິບໍ່ໄດ້ວ່າບໍ່? ເພິ່ນວ່າບໍ່ໄດ້ຕິ. ເພິ່ນເຄີຍມີຄອບຄົວມາກ່ອນແລ້ວບໍ່? ບໍ່ເຄີຍ. ຍັງຜູ້ບ່າວນີ້. ໂດຍ. ຄິດດີແລ້ວ. ຈັກເດືອນແລ້ວລົມກັບຜູ້ນະ? ຕັ້ງແຕ່ວັນທີ 1 ເດືອນ 11. ວັນທີ 1 ເດືອນ 11. ໂດຍ. ເຂົ້າເດືອນທີ 4 ແລ້ວ. ເຂົ້າເດືອນທີ 4 ແລ້ວ. ໂດຍ. ເພິ່ນຮູ້ແລ້ວວ່າເຮົາເປັນແບບໃດ? ຮູ້. ເພິ່ນຈຶ່ງໄດ້ມາເບິ່ງຕິ? ໂດຍ. ມານອນນຳບໍ່? ບໍ່. ບໍ່. ໂອ້ເນາະ ຢ້ານວ່າ ໂຍ ສອງເທື່ອໜຶ່ງເຖາະ. ບໍ່. ບໍ່ ຍັງຢູ່ເຖາະ ສອງເທື່ອເຖາະ. ຍັງບໍ່ໄດ້ມາຢູ່ນຳຊື່ໆ. ໂດຍ. ທາງເພິ່ນກະ ອັນພໍ່ແມ່ເພິ່ນກະຮັບຮູ້ຢູ່ບໍ່? ຮູ້ແລ້ວ. ພໍ່ແມ່ເພິ່ນກະເຄີຍລົມຢູ່. ພໍ່ແມ່ເຄີຍລົມນຳແຕ່ພໍ່ເພິ່ນ. ບໍ່? ໂດຍ. ທາງແມ່ເດ້? ເພິ່ນຍິ້ມໃສ່. ຍິ້ມໃສ່ຊື່ໆ ແມ່ຍ່າຍິ້ມໃສ່. ເພິ່ນຍ້ອງວ່າແມ່ຍ່າງາມ. ເພິ່ນເລີຍຍິ້ມ. ໂອ້ ຖ້າບໍ່ຍ້ອງວ່າແມ່ຍ່າງາມນີ້ ຢ້ານບໍ່ຍິ້ມຊ້ຳ. ຂ້ອຍເບິ່ງຄັກແຫຼະ. ເອີຍ ເນາະ ເອົາດີໆເດ້ເຮີ້ຍ ເດີ ເລືອກເບິ່ງຈັບເຈື່ອແດ່ ເຫັນວ່າກັນເນາະ. ກໍວ່າເບິ່ງແລ້ວ. ໝັ້ນໃຈ? ໂດຍ. ຮ້ອຍ. ອ້າວ ກີ້ນີ້ຄືວ່າທັນຍັງຢູ່ ເບິ່ງໃຫ້ກັນແລ້ວ. ເຄີຍເວົ້າແລ້ວນະ ເຄີຍເວົ້າຢູ່. ຢ່າຊິເວົ້ານະ ເພິ່ນແຮ່ງມັກເບິ່ງຄລິບຊ້ຳ. ບໍ່? ຕາຍແລ້ວບາດນີ້. ໂອ້ ຖາມເດ້ ບ່າວຕູນຢາກຮູ້ເນາະ. ບໍ່ວ່າແຕ່ບ່າວຕູນຢາກຮູ້ເດ້ FC ເພິ່ນກໍຢາກຮູ້ຄືກັນ. ອັນນີ້ແຫຼະ ຢາກຮູ້ກໍຢາກຮູ້ ເຂົາຫາກໍບອກຄິດຮອດ. ຍັງບໍ່ໄດ້ບອກຄັກ. ບອກຄິດຮອດ. ໂດຍ. ວ້າວ ຈ້ອຍ 3-4 ເດືອນຊິເຂົ້ານີ້ ຍັງບໍ່ໄດ້ບອກຮັກບໍ່ຊະ? ເຂົາຫາກໍບອກຄິດຮອດ ຊ່ວງສ່ຽວເພິ່ນມາເບິ່ງສ່ຽວຂ້ອຍ. ມື້ເຂົາມາຫັ້ນແຫຼະ ຜູ້ບ່າວສ່ຽວ ມາຫາສ່ຽວ ຜູ້ບ່າວຂ້ອຍເລີຍມານຳ. ບໍ່? ເພິ່ນບອກນະຕອນນະ ຄິດຮອດ. ຫຼັງຈາກເພິ່ນເມືອແລ້ວ ເພິ່ນວ່າຄິດຮອດເດີ. ມີຫຍັງ? ຄັນຄໍແລ້ວຂ້ອຍ. ໂອ້ຍ ຫົວເດ້ພີ່ນ້ອງເອີຍ. ເອົາຢາບໍ່? ບາດຄໍໄປລະບາດນີ້. ໄອ້ນ້ອງພີ່. ເພິ່ນບອກວ່າຄິດຮອດ. ໂດຍ. ຊ່ຳນັ້ນ. ຕຶມໆ ບໍ່ໄດ້ວ່າຮັກບໍ່? ຕຶມໆ ຕຶມໆ ຍັງຢູ່. ຍັງບໍ່ໄດ້ເວົ້າບໍ່ຄຳນີ້ນະ? ຍັງຢູ່. ເກັບໄວ້ກ່ອນ. ເກັບເອົາໄວ້ກ່ອນ. ໄປເບິ່ງ ໄປເບິ່ງເພິ່ນດູ ເພິ່ນເຮັດຫຍັງນະ. ໂອ້ ໄຫ້ລະບາດນີ້. ໃຊ່ເອີຍ. ເອົາ ມາ ພໍດີ ຢາກໄດ້ທີ່ນອນເພິ່ນ. ຫິວເຂົ້າແລ້ວປະ? ນີ້ ໜຶ້ງເຂົ້າບໍ່? ບໍ່ ໜຶ້ງມັນ. ຫືມ? ຖ້າກິນກ່ອນເດີ. ບໍ່? ໄຟບໍ່ມອດກ່ອນ. ນັ້ນຮຽບຮ້ອຍແລ້ວ ຂ້ອຍເບິ່ງຄັກແລ້ວ. ມອດກ່ອນ. ໂອ້ຍ ໄດ້ຢູ່ດອກ ຄັນບໍ່ຍາວເອີຍ ໄດ້ຢູ່. ແຕ່ທີມງານຊື້ໃຫ້ເດີ. ເອົານີ້ ໄປບໍ່ໄດ້. ປາດໂທ້ ຄັກແນ່ອີ່ຫຼີເນາະເຮີ້ຍ. ໃສ່ໃຫ້ຄຸ້ມ ໄວ້ທີ່ລະລຶກແລ້ວເນາະ. ໂດຍ. ສາກເຂົາເບື່ອບໍ່ຍາວ ຈັກໄປປະໃສບໍ່ເຫັນຊ້ຳ. ນັ້ນ. ຢ້ານເຂົາລອຍໄປແລ້ວ. ໂກ້ ໄວ້ແນບຢູ່. ໂອ້ຍເນາະ ເອົາ ກໍດີແລ້ວເນາະ ກໍທັງພໍ່ທັງແມ່ເພິ່ນກໍໄດ້ລົມນຳເນາະ ໄດ້ລົມທັງພໍ່ເນາະ. ໂດຍ. ແຕ່ວ່າທາງແມ່ຍ່ານັ້ນຍັງບໍ່ທັນລົມ. ຍັງຢູ່. ແຕ່ເພິ່ນກໍບໍ່ໄດ້ຕິ. ບໍ່ເຫັນເພິ່ນຕິ. ເພິ່ນບໍ່ໄດ້ວ່າແນວໃດ. ໂດຍ. ຢ້ານວ່າທັງປູ່ທັງຍ່າ ໂອ້ຍ ໂນ່ນນີ້ນັ້ນ ບໍ່ມີເນາະ. ໄປກ່ອນ. ໂອ້ຍ ເປັນຈັງໃດເຮີ້ຍບາດນີ້ ອັນນີ້ບໍ່ຊິເອົາມາຢູ່ນຳນະຈ້ອຍ. ໂດຍ. ພໍແຮງແລ້ວເນາະ ສອງຄົນນີ້. ເຮັດແນວໃດ? ໝຸ່ນບໍ່ໄດ້ກໍໄຫ້ບາດນີ້. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍ. ອ້ວນ ໂອ້ຍ ສຽງຫົວເພິ່ນນະເນາະ. ມີຫຍັງເຮີ້ຍ ແນວເຢັນໆນະ ມາກິນນະ. ມີແຕ່ນ້ຳເຢັນຫັ້ນແຫຼະ. ນ້ຳເຢັນ ບໍ່ ແບບດີລົງດີໂລຫຍັງປະມານນີ້ນະ. ບໍ່ມີຕອນນັ້ນ. ບໍ່ມີບໍ່? ໂດຍ. ມີແບບນ້ຳແບບໃດຊັ້ນ ແນວເຢັນໆນະ? ນ້ຳຝົນ. ນ້ຳຝົນ ບໍ່ນະ ມັນນ້ຳໃຈນີ້ແຫຼະ. ບໍ່ ຊິຊື້ຫັ້ນນະ ຢາກກິນແນວເຢັນໆຫັ້ນນະ. ບໍ່ມີ. ເອົາເປັບຊົງເປັບຊີ ແຊ່ຍົງແຊ່ເຢັນບໍ່ມີບໍ່? ບໍ່ມີ. ມີຫຍັງແດ່ຊະໃນຕູ້ນະ? ມີແຕ່ຊີ້ນແຫຼະ. ຮະ? ມີແຕ່ຊີ້ນ? ໂດຍ. ຕາຍເນາະເຮີ້ຍເນາະ. ຢາກກິນແນວເຢັນໆ ບໍ່ມີຊ້ຳບາດນີ້. ມີແຕ່ນ້ຳເປົ່າ. ວ່າຊິຊື້ຊ່ອຍນະ ເອົານ້ຳເປົ່າມາກ່ອນຊັ້ນໄປ. ມີໃດແນວແຊບໆນະ ເອົາມາໃຫ້ກິນແດ່ຈັກບາດໄປ. ນ້ຳເປົ່າກັບນ້ຳເປົ່າໃຫ້ຕູ້ໃຫຍ່ຈັກ. ເອົາ ໃຫ້ເພິ່ນນັ້ນເອົານ້ຳມາສູ່ກິນກ່ອນພີ່ນ້ອງເອີຍ ເພາະວ່າເພິ່ນມີນ້ຳຄົງນ້ຳໂຄກ ມີຫຍັງເປັບຊົງເປັບຊີ ຊິຊື້ຊ່ອຍເພິ່ນນີ້. ສະແດງວ່າບໍ່ໄດ້ນັ້ນຊັ້ນເນາະ ບໍ່ໄດ້ອັນຊື້ມາເສຊັ້ນ. ເອົາ ຖ້າຈັກໜ້ອຍພີ່ນ້ອງເອີຍ ຫາແນວມາກິນເດີຈ້ອຍເດີ. ຊິຊື້ຊ່ອຍນະ ບໍ່ໄດ້ກິນຟຣີດອກ. ຫຍັງເດ້ບາດນີ້. 14 ກຸມພາ. 14 ກຸມພາ ເອົາໝາກກ້ວຍນີ້ບໍ່? ໂອ້ ໂອ້ ຖືວ່າດີໄດ໋ ໄດ້ກິນກ້ວຍນີ້ເນາະ. ໂອ້ຍ ຄັກໆໆໆ ພີ່ນ້ອງເອີຍ ກ້ວຍ ໃຜເອົາມານີ້? ບໍ່ໄດ້ຊື້ໃຫ້. ບໍ່ໄດ້ຊື້ໃຫ້. ໂດຍ. ໂອ້ຍເນາະ ເອົາ ກະບໍ່ຈັບເຈືອກັນແນວຂາຍເຈົ້າຫັ້ນນະ. ມີຫຍັງແດ່ແນວຂາຍເຈົ້ານະ? ມັນຊິໝົດແລ້ວ. ຊິໝົດແລ້ວ. ມາມື້ນັ້ນນະ. ທຳບໍ່ນີ້? ໂອ້ ຫົວຊິດອກພີ່ນ້ອງ. ນັ່ງກັນຈົນເປັນແມັດ. ບໍ່ຍາວເອີຍ. ຫ່າງກັນ ຫຼາຍຄົນ. ຫຼາຍຄົນບໍ່? ໂດຍ. ແມ່ນ້ອງຕູນກໍເອົາລູກເອົາຫຼານເພິ່ນມານຳ. ໃຜນະ? ແມ່ນ້ອງຕູນ. ຍັງມີຄົນຊື່ຄືເຮົາຢູ່ ແມ່ນ້ອງຕູນ. ຕູນ ຕູນໃສ? ຕູນອັນນັ້ນເດ້ ນ້ອງຕຸນຫັ້ນ. ເອີຍບຸນໄປຫາເພິ່ນດຸໆ. ໃຜບໍ່ຫຍັງ? ກົງລະມຸດຫັ້ນເດ້. ບໍ່. ໂອເຄ ພໍລາວຕາຍບໍ່? ພາກັນມາຫຼາຍຄົນ. ໂອ້ ເຜັດນີ້ ໂອ້ ຕາຍ. ຍັງເດ້. ໝາກເຜັດນີ້. ວ່າຍັງບໍ່ຍາວ. ເອື້ອຍຢູ່ໃນຫ້ອງລູກ. ເບ້ຍນີ້ຍັງບໍ່ ມັນບໍ່ໄດ້ຍອມໄປເຖົ້າເລີຍ. ຍັງສູ້ຢູ່ຕິ. ກິນຈົນຕາຍເດ້ນັ້ນນະ. ສະເໜືອນເດ້. ໂອ້ ໝາກມັນແຊບຊ້ຳ. ເມື່ອຍເດ້. ອອກຫວານໆ. ເອີ. ອາລີ ເນາະ ເຈົ້າເປັນບ້າ ໄປກະບໍ່ໄດ້ຊິມພໍ່ໝາກ. ແມ່ນອີ່ຫຼີເດ້ ວ່າແລ້ວກະເນາະ. ໂອ້ຍ ເອົາມາກະຊິກິນກ່ອນຊັ້ນບາດນີ້. ຄວາມເວົ້າ ກິນແລ້ວນະ. ຂ້ອຍຊິໃຫ້ເຈົ້າກິນຈຸກ ແລ້ວຊິໂທຫາເດີ. ມິດດິ ມິດອີ່ມຊິມ ມັນປ່ອຍອຽນລົງຕົມ. ຈັກຜູ້ໃດກິນແດ່ບໍ່ຮູ້. ເມື່ອຍເດ້ເນາະ. ຖ່ານມີບໍ່ເຮີ້ຍ? ມີຢູ່. ຂາຍໄດ໋. ບໍ່. ເບິດແລ້ວບໍ່? ເບິດແລ້ວບໍ່? ໃຊ້ເອງ. ແບ່ງໃຫ້ແມ່ແດ່ ຂາຍໃຫ້ແມ່ແດ່. ບໍ່ຍາວລາວວ່າຊິຊື້ຢູ່. ເບິດແລ້ວ. ເອີ ພຸດຕິມີຫຼາຍ. ບໍ່? ໂດຍ ຝາກທາງ. ຢາກສະໜັບສະໜູນເຈົ້າເລີຍນະ. ໝົດແລ້ວ. ໝົດແລ້ວບໍ່? ບໍ່ມີທຶນ. ສະໜັບສະໜູນແມ່ຮ້າງເດ້. ປີໜ້າກ່ອນ. ບໍ່ແມ່ຮ້າງແລ້ວລາວ ຈັກໜ້ອຍກໍຜົວແລ້ວລາວ. ບໍ່ຮ້າງແລ້ວ. ມີແຟນແລ້ວ. ນັ້ນ ຂ້ອຍຢ້ານບືນເດ້ ເບິ່ງຄັກແລ້ວ. ມັນບໍ່ເຈື່ອນຄືຕາພັງເຊ ພຸ້ນນະ. ມັນບໍ່ເພຄືຂ້າງຄັນແທ. ເບິ່ງຫາໂອກ່ອນ. ຫຍັງເກາະ? ຫາໂອໃສ່ກ່ອນ. ລາວຊື່ຫຍັງເກາະ? ລາວຊື່ຫຍັງເກາະ? ຊື່ຫຍັງຜູ້ບ່າວ? ມາ. ຮະ? ຊື່ອັນດຽວກັນກັບລູກຊາຍຂ້ອຍ. ມາ. ຊື່ມາ. ມາພີ້ ມາພີ້ບໍ່? ໂອ້ ມາຊິເປັນຮັກແທ້. ເລື່ອງຜ່ານໃຈນ້ອງບໍ່ຖືສາ ຢູ່ທີ່ວ່າເຮົາເຂົ້າໃຈກັນ ມາຮ່ວມຝັນ ສ້າງສັນໃຫ້ມັນຮັ່ງມີ. ໄປແລ້ວຫວາ ໃຈນະ. ໂອ້ຍເນາະ ຮ້ອງຖືກໃຈເພິ່ນໄປເອົາລາດບາດນີ້. ບໍ່ທັນໄດ້ຈົບເພງຊ້ຳ. ເປັນສາວລູກຕິດ ຊີວິດບໍ່ດີປານໃດ ມາຊິຮັບໄດ້ບໍ່? ເອົາດູມ່ວນເດີພີ່ນ້ອງເດີ ບໍ່ວ່າກັນໃດເນາະ ໃນຄລິບນີ້ກໍໄດ້ ມາຢ້ຽມຢາມຕາມຂ່າວແຊວສາວຈ້ອຍເພິ່ນຊື່ໆດອກເນາະ. ເອົາ ຊິເອົາຈັ່ງໃດກໍມີແຕ່ວ່າຢາກໃຫ້ເບິ່ງທຸກເທື່ອຫັ້ນແຫຼະເນາະ ແມ່ນໃດ ກໍເບິ່ງຄັກຢູ່ແຕ່ລະເທື່ອກໍເລີຍ ເຕັມໄມ້ເຕັມມືແລ້ວ. ແມ່ນບໍ່ຈ້ອຍ? ເອີ ເຂົາຫາກໍມາເທື່ອດຽວ. ຍັງບໍ່ຮູ້ເດ້ເນາະ. ຍັງ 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 ຍັງຢູ່ເດ້ເນາະ. ຄາດວ່າມື້ໃດຊິມາ ຮອບທີສອງຢູ່ແລ້ວ. ວັນທີ 14 ຊິພາໄປວັດ. ເອົາ 14 ກຸມພານີ້ບໍ່? ໂດຍ. ເອົາແລ້ວ ໄປຫຼາຍຄົນ. ຄວາມຮູ້ສຶກດີໆ ບໍ່ຕ້ອງລໍ 14 ກຸມພາ. ພໍ່ແມ່ກໍຊິໄປນຳ. ຕັ້ງແຕ່ມີແຕ້ວເຂົ້າມາ ແຕ້ວມາ. ໂອ້ຍ ພີ່ນ້ອງເອີຍ ຄືແລ້ວເນາະ ວ່າເພິ່ນຊິພາໄປເບາະ 14 ກຸມພານີ້ແຫຼະ. ກະບະຄໍຍາວກວ່ານີ້ແຫຼະ. ກະບະຄໍຍາວ ໃຫ້ເພິ່ນມາຂັບບໍ່? ຮຽບຮ້ອຍເຖົ້າ. ບໍ່ລອດດອກຊາວບ້ານ. ເພິ່ນມາມັນກໍຢາກເສຍໂຕມື້ 4 ກຸມພາແລ້ວ ຜູ້ໃດກໍ ເນາະ. ບໍ່ແລ້ວ. ເສຍແຕ່ມາມື້ນັ້ນພຸ້ນຕິ. ໂອ້ຍ ບໍ່ໄດ້ຫົວ ພີ່ນ້ອງ. ນີ້ມັນບໍ່ນີ້? ມັນ ມັນກ່ຽວນີ້ບໍ່? ໂດຍ. ເອົ້າ ພັນຍັງເຫີຍ. ມີຫົວແລ້ວບໍ່? ຍັງ. ເອີ ຍ່ຽວກໍຍ່ຽວ ເນາະ ຍ່ຽວກໍຍ່ຽວກວ່ານະ. ເບິ່ງຍ່ຽວຊິກວ່າຫຍັງຕິ. ແລ້ວເຈົ້າໃຫຍ່ກວ່າ ຍ່ຽວຈະຈົງເຈີຍ. ຍ່ຽວຈະບອກ ຍ່ຽວຈະຈົງເຈີຍນີ້ ຍ່ຽວວ່າຊັ້ນ ຍ່ຽວໄປບໍ່ເປັນເລີຍທັງນັ້ນ. ໂອ້ຍ ເນາະ ບໍ່ຊື້ຂະໜົມມາຕ້ອນຈ້ຳຈິນໃຈເອີຍມື້ນີ້ ວ່າຊິມາຊື້ຢູ່ເຮືອນນີ້ແຫຼະ. ເງິນໃຫ້ ເງິນໃຫ້ ວ່າຊິຫາ ບໍ່ຕ້ອງ ບໍ່ຕ້ອງເວົ້າແບບໄກ ເອົາເງິນໃຫ້ແລ້ວ ແນວອັນເຢັນໆມາກິນຢູ່ກະໄດ້ນ້ຳເປົ່າ. ໂອ້ຍ ເນາະ ບໍ່ ຢ້ານວ່າບໍ່ໄດ້ຊື້ມາແຊ່ບໍ່ຈ້ອຍ? ບໍ່ມີເງິນ. ເວົ້າອີ່ຫຼີ ເວົ້າອີ່ຫຼີ ບໍ່ລຸ້ງອີ່ຫຼີ ບໍ່ຂາຍເຄື່ອງນະ. ບໍ່ ບໍ່ລຸ້ງ. ໂດຍ ບໍ່ແມ່ນທາງເຮົາບໍ່ ຫຼືວ່າແນວໃດ? ຂາຍເຄື່ອງ ພໍ ກໍແມ່ນຢູ່ ແຕ່ເຈົ້າເຊັນຂ້ອຍເຊັນ ແລ້ວມັນຈັກແນວໃດ. ຮ້ານຜູ້ທີ່ເອົາເຈາະ ໄດ້ກຳໄລ ກຳໄລ ເຈົ້າເຊັນ ຂ້ອຍເຊັນ ເຈົ້າໄດ້ລູກແນ່ ກຳໄລເປັນກີບຍັງເບິດ. ແມ່ນຢູ່. ຂ້ອຍຊິບໍ່ຂາຍ. ບໍ່ ຂ້ອຍກໍເວົ້າເຊັນນີ້ ຂ້ອຍຄິດເຫັນນັ້ນ ຂ້ອຍຍາມເຊັນແລ້ວໄປເຊັນຮ້ານພຸ້ນ ຫຍັງ ຊື້ສົດແລ້ວໄປຊື້ຮ້ານພຸ້ນເນາະ ຍາມເຊັນແລ້ວມາເຊັນຮ້ານນີ້ເດ້. ໂດຍ ໂດຍ ຍ່ຽວກໍຍ່ຽວ ຈັ່ງໃດຈັ່ງໄປໄກ. ນ້ຳຖ້ວມນາງເປັດຈັ່ງຊິຈ່າຍ. ຂ້ອຍເຮັດ ໄປ ໄປແກະໄປ. ຂ້ອຍເຮັດປາບົວປີນັ້ນຈົນເຈັ້ງເນາະ. ຫື? ປ່ຽນຊົງ. ກິນແລ້ວບໍ່ຈ່າຍເນາະ. ເຈັ້ງກະໝ່ອງ ຢາຂາຍກະໝ່ອງລາວກະ ບໍ່ຕິແລ້ວເນາະ. ມາຕອນສົງການບາດນີ້. ສາວປ່ຽນໃຫ້ເດີ. ເບິດພໍດີ. ເບິດພໍດີ. ນະ. ສາວປ່ຽນໃຫ້ເດີ. ຈື່ບໍ່ເຈົ້າ? ຍັງຊິໃຫ້ແມ່ປ່ຽນອີກ ປ່ຽນຊົງໃຫ້ລູກກ່ອນ. ເຈົ້າ ເຈົ້າ. ຊິເມືອແລ້ວ. ໄປ ປ່ຽນ. ເບິ່ງບໍ່ຍາວ ຂ້ອຍຊິຂໍເບິ່ງຮູບຜູ້ບ່າວລາວບາດນີ້. ເປັນແນວໃດພີ່ນ້ອງ ເບິ່ງນຳກັນ. ແລ້ວ ໃສ່ມາພີ່ເບິ່ງດູ. ຊິເຫັນເຈົ້າ. ເບິ່ງ ພີ່ມານັ່ງຢູ່ພີ່. ເລື່ອງຜ່ານມານ້ອງບໍ່ຖືສາ ພຸ້ນນະ. ເອົາເປັນວ່າເຮົາເຂົ້າໃຈກັນ. ໃສ່ເບິ່ງ ແມ່ນອີ່ຫຼີບໍ່? ເຈົ້າ. ຮະ? ແມ່ນ ຜູ້ບ່າວບໍ່? ໃສ່ເບິ່ງ ເບິ່ງນຳນີ້. ເອີຍ ໄປໃສລະ? ທຳມະດາເດ້. ເອົ້າ. ເອົ້າ. ບໍ່ໄດ້ ຫັນໜ້າມາຊື່ກໍໄດ້ ບໍ່ເປັນຫຍັງ. ຫັນໜ້າມາເບິ່ງ. ຂ້ອຍຂໍເບິ່ງໜ້າຜູ້ບ່າວເຈົ້າ ເຈົ້າບັດເອົາໜ້າຂ້ອຍຜູ້ບ່າວເບິ່ງ ເນາະ. ໂອ້ຍ ຊ່າງເປັນແທ້ນີ້. ໂອ້ຍ ຟັງເຂົ້າໃຈຢູ່ບໍ່ຈ້ອຍ? ຮະ? ຟັງເຂົ້າໃຈຢູ່ບໍ່ນີ້? ບໍ່ມີສັນຍາ. ວ່າເບິ່ງ ເບິ່ງດີກວ່າ ເຫັນວ່າກັນນະເນາະ. ໃສ່ ພີ່ເອົາໃຫ້ FC ເພິ່ນເບິ່ງນີ້. ກູກິນກ້ວຍແມ່. ເອີ ຂໍກິນກ້ວຍບໍ່ຫຳບໍ່? ກິນກ້ວຍເນາະລູກຫຼານເນາະ. ໂອເຄ ເອົາມາ ມາ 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 ມາພີ້ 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 ເຮົາມາພີ້. ໄປ ໄປເອົາ. ເອີ ມາເອົາພີ້. ເອີ ເອົາມາພີ້. ໄປ ໄປເອົາ. ເບິ່ງປອກໃຫ້ພ້ອມ ເອົາ. ໄດ້ຜັກຫອມແລ້ວ. ເອົາ ເອົາ ເອີ ອຶບ ຈັບເອົາ ເອີ ນັ້ນແຫຼະ. ໃສ່ ຍົກຂຶ້ນເຈື່ອນກວ່ານະ. ມັນບໍ່ມີສັນຍານ. ເອີ ຍົກຂຶ້ນ ເນາະ. ຫອມດີ. ມັນບໍ່ມີສັນຍານ. ໃສຊິເຫັນຊ້ຳ. ໃສ ໝຸ່ນຕິວໆຢູ່. ບໍ່ແມ່ນ ຕັ້ງຢູ່ໝ່ອງໃດໝ່ອງໜຶ່ງ ປິດຖິ້ມໄວ້ຜານີ້. ມັນເປັນໄປບໍ່ໄດ້ ມີສັນຍານນະ. ໃສ ເອີ້ນໝູ່ເດີ ມາ. ໂອ້. ເອີ້ນເລີຍ ອັນນີ້ ນີ້ ສັນຍານມາແລ້ວ. ຈະເອີ້ນແນວໃດ? ເອີ້ນແນວໃດ? ເອີ້ນແນວໃດ? ບໍ່ໄດ້ເອີ້ນ ລົມກັນຊື່ໆ. ເອີ ນັ້ນແຫຼະ ເອີ້ນຊື່ ເອີ້ນແນວໃດ? ບໍ່ໄດ້ເອີ້ນ. ເອີ້ນແບບໃດຊະ? ມີແຕ່ລົມກັນຢ່າງດຽວ. ລົມ ປະ ເວົ້າໂຕກາເນາະ ເວົ້າໄປລະບາດນີ້. ເອົ້າ ລາງເທື່ອໄປຫັ້ນໄປນີ້ ເອີ້ນແບບໃດ? ເອົ້າ ລາງເທື່ອບໍ່ໄດ້ຍິນສຽງນີ້ ເອົ້າ. ແມ່ນ ເຖົ້າໄປໃສແລ້ວ? ເອີ ເຖົ້າໄປໃສແລ້ວ? ບໍ່ ເຖົ້າໄປໃສແລ້ວ? ໄປໃສຄືບໍ່ເຫັນ? ເຖົ້າໃນນີ້. ເຖົ້າ ເຖົ້າໄປໃສແລ້ວ ຊື່ບໍ່? ບໍ່ລະ ໄປໃສແລ້ວ? ອໍ ໄປໃສແລ້ວ ຄືບໍ່ເຫັນ? ຊ່ຳນັ້ນບໍ່? ເອົ້າ ຢ້ານວ່າເອີ້ນຊື່ກັນ. ບໍ່ຫວານ ທຳມະດາ. ບໍ່? ທຳມະດາ ມັນເຄີຍຫວານແລ້ວມັນພັງ. ບໍ່? ກໍເລີຍບໍ່ຫວານ. ເອົາແບບຂົມໆໄວ້ກ່ອນແມ່ນບໍ່? ຂົມໆໄວ້ນອກໂລດ. ຕາຍ ຫຍັງເວົ້າແທ້ເຄີຍບາດນີ້. ເຄີຍຫວານແລ້ວມັນບໍ່ສົມຫວັງ. ເອີ ເອົາເນາະ ອ່ະ ລອງດູນັ້ນເດ້ ລອງດູ. ເປີດກ້ອງແດ່. ບໍ່ມີສັນຍານ. ເປີດກ້ອງແດ່. ເບິ່ງນີ້ກວ່າ. ແປັບໜຶ່ງ. ເຂົ້າຫ້ອງນ້ຳຈັ່ງ ກິນເຂົ້າຫ້ອງນ້ຳຢູ່ບໍ່ຍາວ ເບິ່ງຄັກເລີຍຂ້ອຍວ່າ. ໂອ້ຍ ຕາຍລະບາດນີ້ເນາະ. ແນມນຳ ເອົາ ໄປນຳ. ສຸກບໍ່? ຍັງ. ອັນນີ້ມາແລ້ວ. ຍັງ. ຍັງຢູ່ບໍ່? ວາງເນາະ ເຂົາບໍ່ປາກນຳ. ໃຈບໍ່ໄດ້ບອກລາວຈັກນີ້ບໍ່ວາງນະ? ບໍ່ໄດ້. ເອົາແນວນັ້ນເລີຍແມ່ນບໍ່? ແນວນີ້ເລີຍ. ຕາຍ. ແຕ່ລະເທື່ອກໍຈັ່ງຊີ້ ຊິວາງ ວາງໂລດ. ແມ່ນບໍ່ເຮີ້ຍ? ຊິນອນກໍນອນໂລດ. ວ້າ ຊ່ຳນີ້ກ່ອນເດີ ນອນກ່ອນ. ບໍ່ມີບໍ່? ບໍ່ຫວານ ຄົນນີ້ບໍ່ຫວານ. ບໍ່ ໂດຍ. ຫວານແລ້ວມັນເຈັບ. ໂດຍ. ຕາຍ ຊ່າງເວົ້າແທ້. ເຄີຍຫວານແລ້ວມັນບໍ່ສົມຫວັງ. ສຸດທ້າຍມັນເປັນຂີ້ເຖົ້າ. ສຸດທ້າຍມັນເປັນຂີ້ເຖົ້າ. ຕາຍ ໂດຍ ຄືຊ່າງນັ້ນແທ້ນີ້. ທຸກຢູ່ບໍ່ຍາວນີ້? ອັນນີ້ມັນສຸກຫຼາຍມັນບໍ່ແຊບບໍ່? ຫອມເນາະ. ໂອ້ ໂອ້ ນັ່ງດິນ. ເປັນແນວໃດ? ແນວໃດ? ໂອເຄຢູ່. ເຂັ້ມຄັກ ເຂັ້ມ. ບໍ່ ຂ້ອຍບໍ່ໄດ້ໜຶ້ງ. ໃຜ? ນ້ອງຂ້ອຍພຸ້ນ ນ້ອງຂ້ອຍເປັນຄົນໜຶ້ງ. ໃສ່ເກືອບໍ່ເອີຍ? ຈັກແລ້ວ. ບໍ່ໃສ່ເກືອ ກໍບໍ່ຂີ້ມືກໍຍອມແລ້ວຂ້ອຍ. ຄືຊິໂພດຕິ. ປານນັ້ນບໍ່ ເຫັນວ່າກັນເນາະ. ບໍ່ ແຕ່ວ່າເຄັມນັ້ນໃຜຊິກິນ. ໂອ້ຍ ບໍ່ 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 ເນາະ ເຄັມນັ້ນກໍບໍ່ໄຫວກັນແລ້ວ. ບໍ່ເຄັມເນາະ ເຫັນເພິ່ນລ້າງ ໄດ້ນ້ຳໃສ່ຕະກວດ. ບໍ່ ຂ້ອຍເບິ່ງຂ້ອຍຢ້ານບໍ່ສຸກ. ບໍ່ແມ່ນຫຍັງ. ລາວໃສ່ເກືອ. ໃສ່ເກືອບໍ່? ຢ້ານບໍ່ສຸກໄດ້ກິນ ຢ້ານມັນຫຍິງທ້ອງຫຍິງໄສ້. ຈະໃສ່ເກືອບໍ່? ຊິເປັນຫຍັງ ບັກຂາມມັນກໍ ໂອ້ ໃນບັກຂາມ ອັນນັ້ນແຫຼະ ມັນມີໃນບັກຂາມແລ້ວ ກໍຈັ່ງວ່ານະ. ຮະ? ເພິ່ນວ່າບໍ່ໄດ້ໃສ່ເກືອ ເພິ່ນວ່າບໍ່ໄດ້ໃສ່ເກືອ. ເອົາໄປເຂົ້າດູ. ເຂັ້ມຄັກ ເຂັ້ມ. ໂອ້ຍເນາະ ຊິເວົ້າໃສ່ຂ້ອຍບໍ່ຈັກ. ກົ້ນໄມ້ໃສມັນນີ້ນະ? ນີ້ແຫຼະ. ໂອ້ ຢູ່ໃນຕໍຕົວນີ້ບໍ່? ໂດຍ. ບ່ວງເກືອບໍ່ວະ? ບ່ວງເກືອ. ບໍ່ ມັນເຄັມ ຂ້ອຍຮູ້ແລ້ວ. ເຈົ້າເຊັດໃສ່ສົ້ງເຈົ້າມື້ກີ້ນີ້ ບ່ວງນັ້ນນະ. ເອົ້າ ເຫັນໄວໆຢູ່ ເບິ່ງໂລດໃນຄລິບຂ້ອຍມື້ກີ້ນີ້ ເກັບໃນສົ້ງ. ສົ້ງບໍ່ໄດ້ຊັກ. ເອີ ກໍ ເບິ່ງຊົງດີກວ່າ. ຍັງກໍຊັກຄຸຕົວ ເນາະ. ບໍ່ຊັກຂ້ອຍກໍຍອມແລ້ວ. ມັນບໍ່ໄດ້ສຸກຄັກປານໃດເດ້ ເບິ່ງນີ້. ນີ້ແຫຼະ ອັນນັ້ນເນາະ ອັນສົມບັດ ອັນຕອນນັ້ນຂ້ອຍຊື້ໃຫ້ກີ້ຫັ້ນບໍ່? ສົມບັດເຈົ້າຫັ້ນແຫຼະ. ເອີ ໂອ້ ຊິໃສ່ອັນ ຈັ່ງໃດກໍຕາຍ ໃສ່ເຮືອນພໍ່ຕູ້ ຕຳ. ເອີ ຢ່າພາປຶ້ມ ຢ່າກະຕາຍຈາກໃຈເຈົ້າ. ບໍ່ຕາຍແລ້ວ ແພງຢູ່ ຖະໜອດຖະໜອມຢູ່. ເອີ ບາງຄັ້ງກໍນີ້ແຫຼະ ຂ້ອຍໄດ້ຕີນີ້. ເອີ ວ່າແລ້ວ ພໍ່ກັບແມ່ເພິ່ນນັ້ນນະ ຊື້ໃຫ້ ໄປໄວ້ເປັນທີ່ລະລຶກເດ້ ລາວກໍເດ້ ຍັງບໍ່ໄດ້ມ້າງຢູ່ເນາະ. ເງິນເຈົ້າເຊີໄພຣສ໌ຫັ້ນ ໃຊ້ມາແຕ່ປີແລ້ວນີ້. ບໍ່ ເກືອໃນກະຖັງບໍ່? ເກືອຂ້ອຍຊື້ໃຫ້ຍັງຢູ່ເຮືອນເຈົ້າໄດ໋ ເຈົ້າຢ່າໄດ໋. ໂດຍ. ມົດຫຍັງກໍຂຶ້ນຢູ່ບໍ່? ເຮົາທະ ເຮົາເກືອ ເພິ່ນເອົາລົງໄປ ບໍ່ໄດ້ເຫຼືອບໍ່ຍາວເອີຍ? ບໍ່ເຫຼືອ. ເອີ ຂຶ້ນຢູ່. ເອີ ເອົາແຟັບໂຮຍໄວ້ຢູ່ໜ້າປະຕູ. ຈຳລັອກເອົາມາລໍ້ມັນເນາະ. ສະແດງວ່າ ບໍ່ຜ່ານບໍ່? ບໍ່ຜ່ານ. ສູດນີ້ບໍ່ຜ່ານແມ່ນບໍ່? ກັນປວກກັນມົດນີ້ ກັນປວກກັນມົດຄືເກົ່າບໍ່? ໂອ້. ປວດ ປວດຕິ ປວກບໍ່ມີ. ປວກ ເອີ ກັນໄດ້ໄດ໋ປວກ. ມີແຕ່ມົດ ກັນປວກ ຖ້າບໍ່ແມ່ນມົດ. ຈຶ່ງອາດຈະແມ່ນຊະເນາະ. ມັນເຄັມ. ແມ່ນ ອາດຈະແມ່ນ. ແມ່ນລະ ແມ່ນລະເນາະ. ໄປເລີຍ ເປັນໃສ ເອີ ວ່າຊັ້ນ. ໂດຍນະ. ມີຫຍັງແຊບໆນັ້ນມາ ອັນ ທັງອັນ ລະບ່າວຊິຊື້ນີ້ ໄວ້. ຂອບໃຈເດີ ແຕວເດີ. ມີຫຍັງຫັ້ນນະ ຫາແນວມາ ຊິຊື້ສູ່ກິນນີ້ມາ. ສຸກແລ້ວບໍ່? ສຸກແລ້ວ. ໄປ ໄປ ໄປ. ສຸກແລ້ວ ໄປ ໄປ ໄປເອົາມາ ໄປ. ໄປ ໄປກິນ. ເອີ ໄປເອົາມາ ຊິຊີມນີ້. ຮັກຄັ້ງໃໝ່ສົມຫວັງຢູ່ບໍ່ເດ ບາດນີ້ເນາະ ພີ່ນ້ອງເນາະ. ຮະ ເປີດໄປຄຸຍກັນນີ້ ບໍ່. ຄວາຍໃໝ່ເດ້ ຄວາຍໃໝ່ເດ້. ໃສ່ຄວາຍ ມັນຍັງບໍ່ທຸກຄົບກັນແລ້ວແຕວ. ເອີຍເນາະ ເບິ່ງ ເບິ່ງ ໄປເບິ່ງກ່ອນ. ຮະ ຍັງຢູ່. ສຸກດີບໍ່? ສຸກແລ້ວລະ. ຮຽບຮ້ອຍແລ້ວ. ເອີ ເອີ ໄປ ໄປ ສູ່ກັນກິນຊະ. ລະວັງເດີ. ໄປ ໄປຫາເອົາອັນນັ້ນໄປ. ຝາກໄວ້ກ່ອນເດີ. ຫາແນວມານັ້ນແດ່. ປາໂຕ ຫຼ້າເຈົ້າໄດ້ບໍ່ຍາວເອີຍ ຄວາຍວ່າຊັ້ນ. ບໍ່ເວົ້າແລ້ວລູກຫຼ້າ. ໃຜຊິເວົ້າແນວນັ້ນເນາະ. ພໍ່ໃຫຍ່ແມັກເດ້ເຈົ້າ. ເຈີອັນວ່າເດັກນ້ອຍຊູນິ້ວກາງໃຫ້. ເອົາບໍ່ນີ້? ຢ່າລ້າເດີ ຢ່າເວົ້າແນວນັ້ນ. ເອົາບໍ່ເງິນນີ້ ເອົາບໍ່ ເຮັດໄດ້ ເອົາ ຮະ ເອົາ ໄປຊື້ນົມເດີ. ບໍ່ເວົ້າເລີຍແນວນັ້ນເດີລູກຫຼານເດີ. ເຈົ້າໄປຮຽນມາແຕ່ໃສນະ? ເຈົ້າໄປຮຽນມາແຕ່ໃສ? ບໍ່ເວົ້າແລ້ວບໍ່? ມີແຫຼະພີ່ນ້ອງເອີຍ ເດັກນ້ອຍເນາະ ຍັງຕິດນຳໝູ່ຫັ້ນແຫຼະ. ຈ້າງເພິ່ນນະ ບໍ່ໃຫ້ເພິ່ນເວົ້າ. ເພິ່ນໄປຕິດນຳໝູ່ນະ ນີ້ເບິ່ງນີ້ເນາະ ຈ້ອຍເນາະ. ຄັກໆ ປາໂທ. ຄືຢູ່ເວົ້າແນວນີ້ກະເນາະ ປາໂທ ໄດ້ຢູ່ຊ່ຳນີ້ ໄດ້ຢູ່ບໍ່? ຕົກເດ້. ໂອ້ຍ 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 ຂຶ້ນໄດ້. ເອົ້າ ກະລົງ ເອົ້າ ເອົ້າ ເອົ້າ. ໂອ້ຍ ໄປໆ ຊັ້ນໄປພີ່ນ້ອງເອີຍ ໄປ ຢູ່ດີມີແຮງ ລ່ຳລາແຫຼະ ສຳລັບຄລິບນີ້ກະ ໂອ້ຍ ໄປ ພໍແລ້ວ ພໍແລ້ວ ໄປ ສາວຈ້ອຍເອີຍ ຢູ່ດີມີແຮງ ເດີ ຢູ່ດີ ສະບາຍດີເດີ ສາວຈ້ອຍເດີ ໄປໆ 14 ກຸມພາ ເຈີກັນ ກິນມັນ ໂອ້ຍ ໄປພີ່ນ້ອງ ລ່ຳລາເດີ ຮະ ວ່າໄປນຳບໍ່? ຈັ່ງວ່ານີ້ແຫຼະ ບໍ່ບາບປາກເດີໂຕນີ້ເດີ ເຕັມລົດໄຖພຸ້ນນະ ໂອ້ ບໍ່ໄປແລ້ວ ຢ້ານຂັດຄວາມສຸກເພິ່ນເນາະ ໂອ້ ພໍ່ແມ່ຊິໄປນຳອີກ ວ່າແລ້ວວ່າເນາະ ໃຫ້ເພິ່ນໄປຊະ ເລື່ອງສ່ວນໂຕແນວໃດ ບໍ່ໄດ້ແຊວຄືເຈົ້າ ຂ້ອຍໄປ ຂ້ອຍໄປແຊວໂລດ ບໍ່ເປັນຫຍັງ ບໍ່ແຮງເຈົ້າ ມັກແຊວ ໂອ້ຍ ເນາະ ໄປໆ ພີ່ນ້ອງເອີຍ ຢ່າເວົ້າຍາວ ສະບາຍດີເດີ.